ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ສືບຕໍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ, ໃນວັນທີ 21 ມີນາ 2025 ສູນກາງສະຫະພັນແມ່ຍິງລາວ ໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກບຳນານ ແລະ ສະມາຊິກພັກທີ່ປະຈຳການຂອງສູນກາງສະຫະພັນແມ່ຍິງລາວ ເພື່ອເປັນການລະນຶກເຖິງຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານ ແລະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ວັນທີ 22 ມີນາ 1955 ຫາ ວັນທີ 22 ມີນາ 2025 ຈຳນວນເກົ້າສະຫາຍ. ໃນນີ້ມີສະມາຊິກພັກບຳນານແປດສະຫາຍ ແລະ ສະມາຊິກພັກປະຈຳການໜຶ່ງສະຫາຍ. ໃຫ້ກຽດປະດັບຫຼຽນໂດຍ ສະຫາຍ ນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໂອກາດນີ້ຍັງໄດ້ມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ວັນທີ 25 ມີນາ 1955 ຫາ ວັນທີ 25 ມີນາ 2025 ໃຫ້ແກ່ພະນັກງານລັດຖະກອນທີ່ຮັບຜິດຊອບວຽກງານຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ທີ່ມີຜົນງານ, ຄຸນງາມຄວາມດີໃນການປະກອບສ່ວນເຄື່ອນໄຫວວຽກງານຈັດຕັ້ງ, ກໍ່ສ້າງພັກພະນັກງານ ຈຳນວນ 14 ສະຫາຍຕື່ມອີກ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຈຳປາສັກຄັ້ງທີ 8 ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 19 ມີນາ 2025 ທີ່ສະໂມສອນແຂວງຈຳປາສັກ ພາຍໃຕ້ການເປັນປະທານຂອງສະຫາຍ ນາງ ເຕດາວັນ ແກ້ວພິລາວັນ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຈຳປາສັກ. ໃຫ້ກຽດເຂົ້າຮ່ວມມີສະຫາຍ ນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າແຂວງຈຳປາສັກ, ມີຕາງໜ້າຈາກອົງການຈັດຕັ້ງມະຫາຊົນ, ປ້າອາວຸໂສບຳນານ, ພ້ອມດ້ວຍຄະນະພັກອ້ອມຂ້າງແຂວງ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 250 ສະຫາຍ, ຍິງ 218 ສະຫາຍ ແລະ ຊາຍ 32 ສະຫາຍ. ໃນນີ້ມີຜູ້ແທນສົມບູນ 171 ສະຫາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ຈາກສະຫາຍ ນາງ ເຕດາວັນ ແກ້ວພິລາວັນ ເຊິ່ງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວໄລຍະຜ່ານມາທີ່ມີຜົນສຳເລັດຫຼາຍດ້ານຂອງຄະນະສະຫະພັນແມ່ຍິງແຂວງຈຳປາສັກ, ເຊິ່ງໄດ້ສະແດງອອກໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າພາຍໃນແຂວງ ໃຫ້ມີນ້ຳໃຈຮັກຊາດ, ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ ແລະ ມີປະສິດທິພາບ, ນຳພາເປີດຂະບວນການແຂ່ງຂັນ 3 ດີ ໄດ້ 381 ໜ່ວຍ, 235 ຮາກຖານ, ກວມ 98 ສ່ວນຮ້ອຍຂອງຈຳນວນໜ່ວຍຮາກຖານທັງໝົດ. ພ້ອມນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ເປັນເອກະສັນກັນຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ, ເຈັດທິດທາງລວມ ແລະ 10 ຄາດໝາຍສູ້ຊົນ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງຈຳປາສັກ ໄລຍະ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງໄລຍະ 5 ປີ 2026 ຫາ 2030 ມີ 10 ແຜນງານ 37 ໂຄງການ. ບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຈຳປາສັກສະໄໝທີ 7. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຈຳປາສັກຊຸດໃໝ່ ຈຳນວນ 35 ສະຫາຍ. ກອງປະຊຸມຄັ້ງປະຖົມມະລຶກເຫັນດີເປັນເອກະພາບ ເລືອກເອົາສະຫາຍນາງ ເຕດາວັນ ແກ້ວພິລາວັນ ເປັນປະທານ, ສະຫາຍນາງ ສຸກສົມພອນ ພົນອາສາ ເປັນຮອງປະທານ, ສະຫາຍນາງ ວັນຄຳ ແສງສະຫວ່າງ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ນີຈັນ ແຈ່ມດາສັກ ແລະ ສະຫາຍນາງ ສີຫາ ກັນຍາວົງ ເປັນຮອງປະທານ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍນາງ ອາລີ ວົງໜໍ່ບຸນທຳ ແລະ ສະຫາຍ ອະລຸນໄຊ ສຸນນະລາດ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ຄະນະຊຸດໃໝ່ ໃນການນຳພາວຽກງານແມ່ຍິງພາຍໃນແຂວງໃນຕໍ່ໜ້າ. ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແຖນແຖວສະມາຊິກສະຫະພັນແມ່ຍິງ, ແມ່ຍິງແຕ່ລະກຸ່ມເປົ້າໝາຍ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ສືບຕໍ່ນຳພາປັບປຸງການຈັດຕັ້ງສະຫະພັນແມ່ຍິງທຸກຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ຄະນະສະຫະພັນແມ່ຍິງທຸກຂັ້ນ ຕ້ອງຖືສຳຄັນໃນການກໍ່ສ້າງຊ່ວຍເຫຼືອສະມາຊິກສະຫະພັນແມ່ຍິງ ໃຫ້ເປັນແບບຢ່າງຕໍ່ມະຫາຊົນ ໃນການພັດທະນາຕົນເອງທຸກດ້ານ. ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະ ກໍຄືພາຍໃນແຂວງໃຫ້ກວ້າງຂວາງ, ຄຽງຄູ່ກັບການເອົາໃຈໃສ່ປັບປຸງແບບແຜນນຳພາວິທີເຮັດວຽກໃຫ້ແທດເໝາະກັບຕົວຈິງ ແລະ ນຳເອົາມະຕິຂອງກອງປະຊຸມດັ່ງກ່າວ ໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ສືບຕໍ່ນຳພາຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີ ໃຫ້ເປັນຂະບວນຟົດຟື້ນກວ້າງຂວາງ ແລະ ມີຜົນສຳເລັດ. ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຈຳປາສັກຄັ້ງທີ 8 ຈຳນວນ 20 ລ້ານກີບ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດ ໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທາງລາຍການຂໍນຳສະເໜີບາງຕອນຂອງຟິມມູນເຊື້ອ 70 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ເຊີນທ່ານຮັບຊົມໄດ້. ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ຊາດລາວມີປະຫວັດແຫ່ງການກຳເນີດ, ຄົງຕົວ ແລະ ຂະຫຍາຍຕົວທີ່ຍືນຍາວນານຊາດໜຶ່ງໃນໂລກ. ຄົນລາວມີຈິດໃຈໂອບເອື້ອອາລີ, ຮັກເຊື້ອແພງຊາດ, ຫວງແຫນແຜ່ນດິນເກີດ, ເຄົາລົບຮັກວັດທະນະທຳ, ຮີດຄອງປະເພນີອັນດີງາມ, ມີຄວາມສາມັກຄີປອງດອງເປັນອັນໜຶ່ງອັນດຽວ, ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ ເພີ່ມພູນຜະລິດຜົນມາແຕ່ບູຮານນະການ, ມີມູນເຊື້ອຕໍ່ສູ້ພິລາດອາດຫານຕໍ່ຕ້ານສັດຕູທີ່ເຂົ້າມາຮຸກຮານ, ທີ່ຫວັງທຳລາຍ ແລະ ກືນກິນຊາດລາວໃຫ້ໝົດໄປຈາກແຜນທີ່ໂລກ. ຈາກມູນເຊື້ອການຕໍ່ສູ້ອັນເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນຂອງບັນພະບຸລຸດລາວໃນຫຼາຍຍຸກຫຼາຍສະໄໝ, ຈຶ່ງເຮັດໃຫ້ພື້ນແຜ່ນດິນລາວໄດ້ຮັບການທ້ອນໂຮມເປັນເອກະພາບ, ປະຊາຊົນທຸກຊົນຊາດຊົນເຜົ່າໄດ້ພ້ອມກັນປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີພື້ນຖານການພັດທະນາ ແລະ ສະຫງົບສຸກເລື້ອຍໆມາ. ແຕ່ຕົກມາຮອດສະຕະວັດທີ 18 ອານາຈັກລ້ານຊ້າງໄດ້ເສື່ອມໂຊມຂາດຄວາມເປັນເອກະພາບ, ຈຶ່ງຖືກແບ່ງແຍກອອກເປັນສາມອານາຈັກ ຄື ອານາຈັກວຽງຈັນ, ຫຼວງພະບາງ ແລະ ຈຳປາສັກ, ອັນເປັນຊ່ອງວ່າງເຮັດໃຫ້ສັກດິນາຕ່າງດ້າວສວຍໃຊ້ໂອກາດຄວາມບໍ່ເປັນເອກະພາບຂອງສັກດິນາລາວ ແລ້ວເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນໃນປີ 1778 ຈົນເຖິງປີ 1893 ລວມເປັນເວລາຍາວນານຮອດ 115 ປີ. ໃນທ້າຍສະຕະວັດທີ 19 ລັດທິທຶນນິຍົມໄດ້ກາຍເປັນລັດທິຈັກກະພັດ ແລ້ວດຳເນີນການຮຸກຮານປະເທດຕ່າງໆ ເພື່ອຂະຫຍາຍອານາເຂດການປົກຄອງ ແລະ ອິດທິພົນຂອງປະເທດຕົນ ດ້ວຍການຂຸດຄົ້ນເອົາສົມບັດ ແລະ ດຳເນີນການກົດຂີ່ຂູດຮີດແຮງງານປະຊາຊົນຂອງປະເທດອື່ນ ເປັນຕົ້ນ ພວກຈັກກະພັດຝຣັ່ງໄດ້ເຂົ້າມາຮຸກຮານອິນໂດຈີນ ແລະ ໄດ້ຍຶດເອົາລາວເປັນຫົວເມືອງຂຶ້ນໃນປີ 1893. ຫຼັງຈາກນັ້ນ ພວກມັນກໍໄດ້ກົດຂີ່ຂູດຮີດແຮງງານປະຊາຊົນລາວ ຄືດັ່ງຂ້າທາດ ແລະ ເຂັ່ນຂ້າຢ່າງໂຫດຮ້າຍປ່າເຖື່ອນ. ຍ້ອນອົດທົນຕໍ່ການກົດຂີ່ຂູດຮີດຂອງພວກຈັກກະພັດຕ່າງດ້າວບໍ່ໄດ້, ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງບັນພະບຸລຸດລາວຜູ້ຮັກຊາດ ໄດ້ລຸກຂຶ້ນຕໍ່ສູ້ກັບຈັກກະພັດຜູ້ຮຸກຮານຢູ່ຫຼາຍເຂດຫຼາຍທ້ອງຖິ່ນ ເຊັ່ນ ຂະບວນການຕໍ່ສູ້ຂອງພໍ່ກະດວດຢູ່ແຂວງສະຫວັນນະເຂດໃນປີ 1901 ຫາປີ 1903, ຂອງອົງແກ້ວ ອົງກົມມະດຳ ຢູ່ແຂວງສາລະວັນໃນປີ 1901 ຫາປີ 1937, ຂອງເຈົ້າຟ້າປັດໄຈໃນປີ 1918 ຫາປີ 1922 ກໍຄືບັນດາຂະບວນການລຸກຮືຂຶ້ນຕໍ່ສູ້ດ້ວຍອາວຸດຂອງຊາວໄຮ່ນາບັນດາເຜົ່າທີ່ຮັກຊາດ ຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍຄວາມຄຽດແຄ້ນຢູ່ໃນແຕ່ລະຊົນເຜົ່າ ແລະ ໃນທ້ອງຖິ່ນຂອງໃຜລາວ ໂດຍບໍ່ມີການປະສານສົມທົບກັນເປັນອັນໜຶ່ງອັນດຽວທົ່ວປະເທດ. ນອກນັ້ນຍັງບໍ່ມີແນວທາງ ແລະ ຍັງບໍ່ມີພັກນຳພາຢ່າງຖືກຕ້ອງ. ຍິ່ງໄປກວ່ານັ້ນ, ຂະບວນການຕໍ່ສູ້ພັດດຳເນີນໄປໃນເງື່ອນໄຂທີ່ສະພາບການສາກົນຍັງບໍ່ທັນເອື້ອອຳນວຍ. ໃນທີ່ສຸດກໍຖືກປາບປາມລົງ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກແອກຄອບຄອງຂອງຈັກກະພັດໄດ້. ຍ້ອນແສງສະຫວ່າງອັນເປັນສັດຈະທຳຂອງລັດທິມາກເລນິນ ທີ່ເປັນທິດສະດີປະຕິວັດ ແລະ ວິທະຍາສາດຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ກ້າວໜ້າໃນໂລກ, ໂດຍມີທ່ານ ກາກ ມາກ ແລະ ທ່ານ ຟຣີດຣິກ ອັງແກນ ເປັນຜູ້ຄົ້ນຄວ້າແນວຄິດທິດສະດີ, ມີທ່ານ ວລາດີເມຍ ອີລິສ ເລນິນ ເປັນຜູ້ສຶກສາຄົ້ນຄວ້າທິດສະດີດັ່ງກ່າວ ແລະ ນຳມາປະຕິບັດຕົວຈິງຢ່າງໄດ້ຮັບຜົນສຳເລັດໃນມະຫາປະຕິວັດເດືອນຕຸລາຣັດເຊຍ ປີ 1917. ມີປະທານ ໂຮຈິມິນ ເປັນຜູ້ນຳເຜີຍແຜ່ໃນອິນໂດຈີນ ແລະ ມີປະທານ ໄກສອນ ພົມວິຫານ ເປັນຜູ້ນຳພາຄົ້ນຄວ້າ, ໝູນໃຊ້ ແລະ ຈັດຕັ້ງຜັນຂະຫຍາຍເຂົ້າໃນການປະຕິວັດລາວ. ມາເຖິງປີ 1934 ອົງຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນ. ໂດຍກຳແໜ້ນກາລະໂອກາດທີ່ອຳນວຍ, ຄະນະພັກໄດ້ເດັດດ່ຽວນຳພາປະຊາຊົນລຸກຮືຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາຊິດຍີ່ປຸ່ນ ແລະ ພວກລ່າເມືອງຂຶ້ນຝຣັ່ງ, ປະກາດຄວາມເປັນເອກະລາດຂອງຊາດໃນວັນທີ 12 ຕຸລາ ປີ 1945 ແລະ ສ້າງຕັ້ງລັດຖະບານລາວອິດສະຫຼະຂຶ້ນ. ໄຊຊະນະດັ່ງກ່າວມີຄວາມໝາຍທາງປະຫວັດສາດສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຕົນເອງ ພາຍຫຼັງປະເທດຖືກແບ່ງແຍກ ແລະ ຕົກເປັນຂ້ອຍຂ້າຊາດອື່ນເປັນເວລາຍາວນານເຖິງ 167 ປີ. ປະຊາຊົນລາວໄດ້ຮັບເອກະລາດບໍ່ພໍເທົ່າໃດເດືອນ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຕ່າວຄືນມາຮຸກຮານປະເທດລາວອີກເປັນຄັ້ງທີສອງ ໃນເດືອນມີນາ ປີ 1946 ດ້ວຍຈຸດປະສົງຟື້ນຟູແອກຄອບຄອງລ່າເມືອງຂຶ້ນແບບເກົ່າຢູ່ໃນປະເທດເຮົາ. ພາຍໃຕ້ການນຳພາຂອງຄະນະພັກແຄວ້ນລາວ, ກຳລັງປະຕິວັດໄດ້ຮ່ວມສາມັກຄີສູ້ຮົບລະຫວ່າງສາມຊາດອິນໂດຈີນ ມີຄວາມແໜ້ນແຟ້ນຍິ່ງຂຶ້ນ. ກອງທັບ ແລະ ປະຊາຊົນເຮົານັບມື້ນັບຍາດໄດ້ໄຊຊະນະໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ. ພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວ ປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ. ຮັບຮູ້ສອງແຂວງ ຫົວພັນ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ພາຍຫຼັງທີ່ຈັກກະພັດລ່າເມືອງຂຶ້ນຝຣັ່ງປະລາໄຊ, ຈັກກະພັດອາເມລິກາໄດ້ດຳເນີນການຂຸ້ນຂ້ຽວປັດເຂ່ຍຈັກກະພັດຝຣັ່ງ ແລ້ວໂດດເຂົ້າມາແທນ ເພື່ອປະຕິບັດກົນອຸບາຍຢາກເຮັດໃຫ້ປະເທດລາວກາຍເປັນເມືອງຂຶ້ນແບບໃໝ່ ແລະ ເປັນຖານທັບຂອງພວກມັນ. ໃນປີ 1954 ຂະນະທີ່ຝ່າຍປະເທດລາວກຳລັງປະຕິບັດສັນຍາເຊີແນວຢ່າງເຂັ້ມງວດຢູ່ນັ້ນ, ຈັກກະພັດອາເມລິກາ ແລະ ພວກລູກມືໄດ້ທຳລາຍສັນຍາເຊີແນວຢ່າງເປີດແປນ. ໃນສະພາບດັ່ງກ່າວນັ້ນ, ມັນໄດ້ຮຽກຮ້ອງໃຫ້ມີຍຸດທະສາດໃໝ່ຂອງການປະຕິວັດ. ດັ່ງນັ້ນ, ກອງປະຊຸມໃຫຍ່ຄັ້ງທີສອງຂອງພັກຄອມມູນິດອິນໂດຈີນ ປີ 1951 ຈຶ່ງໄດ້ມີມະຕິຕົກລົງໃຫ້ແຕ່ລະປະເທດສ້າງຕັ້ງພັກຂອງຕົນເອງຂຶ້ນ. ຜ່ານການກະກຽມຄວາມພ້ອມດ້ານຕ່າງໆຢ່າງລະອຽດມາເປັນເວລາ 4 ປີ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທຳອິດຂອງສະມາຊິກພັກໄດ້ໄຂຂຶ້ນໃນລະຫວ່າງວັນທີ 22 ມີນາ ເຖິງ 6 ເມສາ ປີ 1955 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ໂດຍມີຜູ້ແທນສົມບູນ 20 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກເກືອບ 400 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ຕົກລົງເປັນເອກະພາບປະກາດສ້າງຕັ້ງພັກປະຕິວັດຂອງຕົນຂຶ້ນ ຊື່ວ່າພັກປະຊາຊົນລາວ, ຮັບຮອງເອົາກົດລະບຽບພັກສະບັບທຳອິດທີ່ມີຫົກໝວດ ເກົ້າມາດຕາ, ເລືອກຕັ້ງເອົາຄະນະຊີ້ນຳສູນກາງພັກຫ້າສະຫາຍ ຄື ສະຫາຍໄກສອນ ພົມວິຫານ, ສະຫາຍ ໜູຮັກ ພູມສະຫວັນ, ສະຫາຍ ບຸນ ພົມມະຫາໄຊ, ສະຫາຍ ສີສະຫວາດ ແກ້ວບຸນພັນ, ສະຫາຍ ຄຳແສງ ສີວິໄລ ແລະ ເລືອກເອົາສະຫາຍໄກສອນ ພົມວິຫານ ເປັນເລຂາທິການຄະນະຊີ້ນຳສູນກາງ. ພ້ອມນັ້ນ, ກອງປະຊຸມຍັງໄດ້ວາງທິດທາງລວມສະເພາະໜ້າຂອງພັກ ຄື ນຳພາທົ່ວປວງຊົນສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ຍ້ອນຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍລໍ້ເສືອອອກຈາກຖ້ຳ ຫັນປ່ຽນໂດຍສັນຕິ, ພວກສັດຕູໄດ້ໃຊ້ຄວາມຮຸນແຮງດ້ວຍກຳລັງອາວຸດຕ້ານກັບກຳລັງປະຕິວັດ, ໄປພ້ອມກັບການເພີ່ມທະວີການແຊກແຊງເຂົ້າໃນວຽກງານພາຍໃນ, ຈັບກຸມຄຸມຂັງບັນດາຜູ້ນຳ, ເຂັ່ນຂ້ານັກຮົບປະຕິວັດ ແລະ ປະຊາຊົນຜູ້ຮັກຊາດ, ປິດລ້ອມສອງກອງພັນທີ່ເຂົ້າລວມລາວ ຄື ກອງພັນທີ 1 ແລະ ກອງພັນທີ 2. ຕໍ່ໜ້າສະພາບການດັ່ງກ່າວ, ພັກໄດ້ຫັນທິດການຕໍ່ສູ້ດ້ວຍອາວຸດ ໂດຍປະຕິບັດຕາມແຜນນະໂຍບາຍ ແລະ ການຊີ້ນຳຂອງພັກ. ມາໃນວັນທີ 18 ພຶດສະພາ ປີ 1959 ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູຢູ່ທົ່ງຫົວຫີນຊຽງຂວາງ ກັບຄືນຖານທີ່ໝັ້ນປະຕິວັດຢ່າງອົງອາດກ້າຫານ. ຈາກນັ້ນຮອດວັນທີ 23 ພຶດສະພາ ປີ 1960 ບັນດາຜູ້ນຳໄດ້ໂຕນອອກຈາກຄຸກໂພນເຄັງ ເຂົ້າສູ່ຖານທີ່ໝັ້ນປະຕິວັດດ້ວຍຄວາມປອດໄພ. ໄຊຊະນະອັນມະຫັດສະຈັນຂອງຜູ້ນຳແນວລາວຮັກຊາດ 16 ທ່ານ ໂຕນອອກຈາກຄຸກໂພນເຄັງຢ່າງພິລະອາດຫານ ແມ່ນໄຊຊະນະອັນຍິ່ງໃຫຍ່ຂອງຝ່າຍກຳລັງຮັກຊາດ ແລະ ເປັນການປະລາໄຊອັນເຈັບແສບ ແລະ ອັບອາຍຂາຍໜ້າຂອງອາເມລິກາ ແລະ ລູກແຫຼ່ງຕີນມືຂອງພວກເຂົາ. ຍ້ອນພາລະກິດປະຕິວັດໄດ້ຮຽກຮ້ອງຕ້ອງການສະພາບການພາຍໃນ ແລະ ສາກົນພວມອຳນວຍ, ບວກໃສ່ການຊັ່ງຊາກຳລັງລະຫວ່າງເຮົາກັບສັດຕູ ກຳລັງເປັນຜົນດີໃຫ້ແກ່ເຮົາ. ສະນັ້ນ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນໃນລະຫວ່າງວັນທີ 3 ຫາວັນທີ 6 ກຸມພາ ປີ 1972 ຢູ່ເມືອງວຽງໄຊ ແຂວງຫົວພັນ. ມີຜູ້ແທນເຂົ້າຮ່ວມກອງປະຊຸມຈຳນວນ 125 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 20,000 ກວ່າສະຫາຍໃນທົ່ວປະເທດ. ກອງປະຊຸມໄດ້ດຳເນີນໜ້າທີ່ພື້ນຖານຂອງການປະຕິວັດລາວ ຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຫວງຫານ, ກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກທັງໝົດ 29 ສະຫາຍ, ໃນນັ້ນເປັນກຳມະການສົມບູນ 23 ສະຫາຍ, ກຳມະການສຳຮອງຫົກສະຫາຍ, ເລືອກຕັ້ງກຳມະການກົມການເມືອງເຈັດສະຫາຍ, ໂດຍເລືອກເອົາສະຫາຍໄກສອນ ພົມວິຫານ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວຈົນເຖິງປັດຈຸບັນ. ໂດຍປະຕິບັດຕາມມະຕິຂອງພັກກ່ຽວກັບການຍຶດອຳນາດ, ຄະນະພັກທຸກຂັ້ນໃນທ້ອງຖິ່ນຕ່າງໆ ໄດ້ນຳພາມະຫາຊົນລຸກຮືຂຶ້ນເພື່ອຍຶດອຳນາດ, ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ, ອັນເປັນການມ້ວນທ້າຍຂອງຂະບວນການລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ ແລະ ເປັນການມ້ວນທ້າຍການຮຸກຮານຂອງລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດໃນສາມປະເທດອິນໂດຈີນທີ່ຖືກປະລາໄຊລົງຢ່າງສິ້ນເຊີງ. ມາເຖິງວັນທີ 1 ຫາວັນທີ 2 ທັນວາ ປີ 1975 ກອງປະຊຸມຜູ້ແທນທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ຕົກລົງຮັບຮອງເອົາການສະຫຼະພະລາຊະບັນລັງຂອງເຈົ້າຊີວິດ, ຕົກລົງຍຸບລັດຖະບານປະສົມຊົ່ວຄາວ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ປະກາດລົບລ້າງລະບອບລາຊາທິປະໄຕ ແລະ ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນຂຶ້ນແທນ, ກຳນົດເຄື່ອງໝາຍປະຈຳຊາດ, ທຸງຊາດ, ເພງຊາດ ແລະ ພາສາທາງການ, ຕົກລົງສ້າງຕັ້ງສະພາປະຊາຊົນສູງສຸດ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ສຸພານຸວົງ ໄດ້ຮັບການເລືອກຕັ້ງເປັນປະທານປະເທດ, ທັງເປັນປະທານສະພາປະຊາຊົນສູງສຸດ. ສະຫາຍ ໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີ. ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຖືເປັນໄຊຊະນະທີ່ມີຄວາມໝາຍປະຫວັດສາດແຫ່ງຍຸກສະໄໝ ທີ່ປະຊາຊົນລາວບັນດາເຜົ່າສາມາດຕໍ່ສູ້ຂັບໄລ່ພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ທີ່ເປັນແອກປົກຄອງຂອງປະເທດລາວມາເປັນເວລາ 82 ປີ ອອກຈາກຜືນແຜ່ນດິນທີ່ແສນຮັກຂອງຕົນໄດ້. ກອງປະຊຸມໃຫຍ່ຄັ້ງທີ 3 ຂອງພັກໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 27 ຫາວັນທີ 30 ເມສາ ປີ 1982. ມີຜູ້ແທນ 228 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກທັງໝົດ 55 ສະຫາຍ. ໃນນັ້ນເປັນກຳມະການສົມບູນ 49 ສະຫາຍ, ກຳມະການສຳຮອງຫົກສະຫາຍ, ເລືອກຕັ້ງກຳມະການກົມການເມືອງເຈັດສະຫາຍ, ແລະ ຄະນະເລຂາທິການເກົ້າສະຫາຍ ເລືອກສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່. ໃນທົດສະວັດທຳອິດ ແຕ່ປີ 1975 ຫາປີ 1985 ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ເປັນໄລຍະທີ່ມີໄຊຊະນະອັນໃຫຍ່ຫຼວງຫຼາຍດ້ານທີ່ໜັກແໜ້ນ, ໄດ້ສ້າງໃຫ້ມີທ່ວງທ່າໃໝ່ຂອງການປະຕິວັດ. ພັກເຮົາກໍໄດ້ເຕີບໃຫຍ່ເຂັ້ມແຂງຂຶ້ນ ໃນທ່າມກາງການແກ້ໄຂບັນດາໜ້າທີ່ອັນໃໝ່ ແລະ ສັບສົນຂອງການປະຕິວັດສັງຄົມນິຍົມ. ອິດທິພົນຂອງພັກຢູ່ໃນໝູ່ມະຫາຊົນກໍນັບມື້ນັບສູງຂຶ້ນ. ລັດຜະເດັດການກຳມາຊີບນັບມື້ນັບເຂັ້ມແຂງ. ຮາກຖານການເມືອງຢູ່ໃນບໍລິເວນຕ່າງໆໃນທົ່ວປະເທດໄດ້ຮັບການປັບປຸງໃຫ້ໜັກແໜ້ນຂຶ້ນຕື່ມ ແລະ ອິດທິພົນຂອງພັກ ແລະ ລັດເຮົາໃນເວທີສາກົນນັບມື້ນັບເປີດກວ້າງ ແລະ ສູງເດັ່ນຂຶ້ນ. ແຕ່ບົນພື້ນຖານແຫ່ງຄວາມສຳເລັດດັ່ງກ່າວນັ້ນ ຍັງມີຫຼາຍບັນຫາ ແລະ ຂໍ້ຄົງຄ້າງຫຼາຍປະການ ທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ເໝາະສົມຕາມສະພາບຄວາມເປັນຈິງຂອງປະເທດເຮົາ, ເປັນຕົ້ນໃນໄລຍະ 10 ປີຂອງການສ້າງສາພັດທະນາປະເທດຊາດ ກ້າວຂຶ້ນສູ່ສັງຄົມນິຍົມໂດຍກົງ. ພັກເຮົາໄດ້ຮ່ຳຮຽນເອົາຕົວແບບຈາກບັນດາປະເທດສັງຄົມນິຍົມທີ່ກ້າວໜ້າໃນໂລກ, ໂດຍສະເພາະແມ່ນຕົວແບບຈາກສະຫະພາບໂຊວຽດ. ແຕ່ຍ້ອນຈຸດເລີ່ມຕົ້ນແຫ່ງການກ້າວຂຶ້ນຂອງປະເທດເຮົາຕ່ຳເກີນໄປ, ຈຶ່ງໄດ້ປະສົບກັບຄວາມຫຍຸ້ງຍາກຫຼາຍປະການ. ເສດຖະກິດບໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າມີຄວາມຝືດເຄືອງ. ໂດຍເຫັນໄດ້ສະພາບຄວາມເປັນຈິງດັ່ງກ່າວ, ພັກເຮົາໄດ້ມີຄວາມສະດຸ້ງໄວ ລົງເລິກຄົ້ນຄວ້າຈຸດພິເສດສະພາວະຄວາມເປັນຈິງຂອງປະເທດເຮົາ, ສົມທົບກັບການຄົ້ນຄວ້າບົດຮຽນຂອງປະເທດເພື່ອນມິດ ແລະ ສາກົນ, ເຊິ່ງໄດ້ສ້າງຄວາມຮັບຮູ້ໃໝ່, ກ້າວໄປເຖິງການກະກຽມດຳເນີນການປ່ຽນແປງໃໝ່ຂອງພັກ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກໄດ້ໄຂຂຶ້ນທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 13 ຫາວັນທີ 15 ພະຈິກ ປີ 1986 ໂດຍມີຜູ້ແທນ 303 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 45,000 ສະຫາຍທົ່ວປະເທດ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກທັງໝົດ 60 ສະຫາຍ, ໃນນັ້ນ ກຳມະການສົມບູນ 51 ສະຫາຍ, ກຳມະການສຳຮອງເກົ້າສະຫາຍ, ເລືອກຕັ້ງກຳມະການກົມການເມືອງ 13 ສະຫາຍ, ໃນນັ້ນ ກຳມະການກົມການເມືອງສົມບູນ 11 ສະຫາຍ, ກຳມະການກົມການເມືອງສຳຮອງສອງສະຫາຍ, ເລືອກຕັ້ງຄະນະເລຂາທິການເກົ້າສະຫາຍ ແລະ ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່. ກອງປະຊຸມໄດ້ເປັນເອກະພາບວາງແນວທາງແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ, ກໍຄືຈຸດໝາຍຂອງການປະຕິວັດ ອັນເປັນພື້ນຖານໃຫ້ແກ່ການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກໄດ້ດຳເນີນໃນລະຫວ່າງວັນທີ 27 ຫາວັນທີ 29 ມີນາ ປີ 1991 ທີ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນທັງໝົດ 367 ສະຫາຍ ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 60,000 ສະຫາຍທົ່ວປະເທດ. ກອງປະຊຸມໄດ້ຕີລາຄາການດຳເນີນພາລະກິດປ່ຽນແປງໃໝ່ຢູ່ປະເທດເຮົາໃນ 5 ປີ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງພັກ 59 ສະຫາຍ, ໃນນັ້ນ ກຳມະການສົມບູນ 55 ສະຫາຍ, ກຳມະການສຳຮອງສີ່ສະຫາຍ, ເລືອກກຳມະການກົມການເມືອງ 11 ສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນປະທານຄະນະບໍລິຫານງານສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາວັນທີ 20 ມີນາ ປີ 1996 ໂດຍມີຜູ້ແທນເຂົ້າຮ່ວມ 381 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 78,000 ສະຫາຍທົ່ວປະເທດ. ກອງປະຊຸມໃຫຍ່ໄດ້ທົບທວນຄືນການດຳເນີນພາລະກິດປ່ຽນແປງໃໝ່ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງພັກ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 49 ສະຫາຍ, ເລືອກຕັ້ງກຳມະການກົມການເມືອງເກົ້າສະຫາຍ ແລະ ເລືອກເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 7 ຂອງພັກໄດ້ໄຂຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 12 ຫາວັນທີ 14 ມີນາ ປີ 2001 ໂດຍມີຜູ້ແທນເຂົ້າຮ່ວມ 450 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກກວ່າ 100,000 ທົ່ວປະເທດ. ກອງປະຊຸມໄດ້ວາງແນວທາງສືບຕໍ່ພາລະກິດປ່ຽນແປງໃໝ່, ຕີລາຄາການສ້າງລະບອບໃໝ່ 25 ປີ ແລະ ການດຳເນີນພາລະກິດປ່ຽນແປງໃໝ່ 15 ປີ, ພ້ອມທັງໄດ້ກຳນົດຄາດໝາຍສູ້ຊົນແຫ່ງການບູລະນະລະບອບປະຊາທິປະໄຕປະຊາຊົນ ສຳລັບໄລຍະຮອດປີ 2005, 2010 ແລະ ປີ 2020. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 53 ສະຫາຍ, ກຳມະການກົມການເມືອງ 11 ສະຫາຍ, ເລືອກເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ. ກອງປະຊຸມໃຫຍ່ຄັ້ງທີ 8 ຂອງພັກໄດ້ໄຂຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາວັນທີ 21 ມີນາ ປີ 2006 ມີຜູ້ແທນ 498 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 148,590 ສະຫາຍທົ່ວປະເທດ. ກອງປະຊຸມໄດ້ທົບທວນຄືນ ແລະ ຕີລາຄາຢ່າງພາວະວິໄສການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ໃນ 20 ປີທີ່ຜ່ານມາ. ກອງປະຊຸມໃຫຍ່ໄດ້ສືບຕໍ່ຢືນຢັນຄາດໝາຍສູ້ຊົນກ່ຽວກັບການພັດທະນາເສດຖະກິດສຳລັບໄລຍະນີ້ຮອດປີ 2020 ທີ່ກອງປະຊຸມໃຫຍ່ຄັ້ງທີ 7 ວາງອອກ ເພື່ອສືບຕໍ່ນຳພາພາລະກິດປ່ຽນແປງໃໝ່ໄປສູ່ຈຸດໝາຍຢ່າງມີໄຊ. ກອງປະຊຸມໄດ້ເລືອກຄະນະບໍລິຫານງານສູນກາງພັກ 55 ສະຫາຍ, ກຳມະການກົມການເມືອງ 11 ສະຫາຍ, ຄະນະເລຂາທິການເຈັດສະຫາຍ, ເລືອກເອົາສະຫາຍ ຈູມມະລີ ໄຊຍະສອນ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 17 ຫາວັນທີ 21 ມີນາ ປີ 2011 ມີຜູ້ແທນເຂົ້າຮ່ວມ 576 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 191,780 ສະຫາຍທົ່ວປະເທດ. ກອງປະຊຸມໃຫຍ່ໄດ້ສະແດງຄວາມເຫັນດີເຫັນພ້ອມນຳການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ເປັນຕົ້ນແມ່ນບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມ, ການປັບປຸງບູລະນະລະບົບອຳນາດແຫ່ງລັດ, ວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກ, ວຽກງານການຕ່າງປະເທດ ແລະ ການເຊື່ອມໂຍງສາກົນ, ວຽກງານກໍ່ສ້າງພັກພະນັກງານ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງພັກ 61 ສະຫາຍ, ເລືອກຕັ້ງກຳມະການກົມການເມືອງ 11 ສະຫາຍ, ຄະນະເລຂາທິການເກົ້າສະຫາຍ ແລະ ເລືອກຕັ້ງເອົາສະຫາຍ ຈູມມະລີ ໄຊຍະສອນ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງທີ 10 ຂອງພັກໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາວັນທີ 22 ມັງກອນ ປີ 2016 ມີຜູ້ແທນເຂົ້າຮ່ວມ 685 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວປະເທດ 268,431 ສະຫາຍ. ກອງປະຊຸມໄດ້ກຳນົດທິດທາງລວມ, ຍຶດໝັ້ນ ແລະ ເສີມຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກໃຫ້ເລິກເຊິ່ງເຖິງຖອງ. ກອງປະຊຸມເລືອກເອົາຄະນະບໍລິຫານງານສູນກາງພັກ 77 ສະຫາຍ, ໃນນັ້ນເປັນກຳມະການສົມບູນ 69 ສະຫາຍ ແລະ ກຳມະການສຳຮອງແປດສະຫາຍ, ເລືອກຕັ້ງກຳມະການກົມການເມືອງ 11 ສະຫາຍ, ຄະນະເລຂາທິການສູນກາງພັກເກົ້າສະຫາຍ, ເລືອກເອົາສະຫາຍ ບຸນຍັງ ວໍລະຈິດ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 13 ຫາວັນທີ 15 ມັງກອນ ປີ 2021 ໂດຍມີຜູ້ແທນເຂົ້າຮ່ວມ 768 ສະຫາຍ ທີ່ຕາງໜ້າໃຫ້ແກ່ສະມາຊິກພັກທັງໝົດ 348,688 ສະຫາຍທົ່ວປະເທດ. ກອງປະຊຸມເຫັນວ່າ ເຖິງຈະພົບຄວາມຫຍຸ້ງຍາກທາງດ້ານການເງິນເງິນຕາ, ບັນຫາໜີ້ສິນ ແລະ ຜົນກະທົບຢ່າງໜັກຈາກການແຜ່ລະບາດຂອງພະຍາດໂຄວິດ-19 ແຕ່ຍັງສາມາດຕ້ານຢັນບໍ່ໃຫ້ເກີດເຫດການຮ້າຍແຮງຕໍ່ເສດຖະກິດສັງຄົມ, ຄຸນນະພາບຊີວິດຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບຂຶ້ນເປັນກ້າວໆ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຈຳນວນ 81 ສະຫາຍ, ໃນນັ້ນກຳມະການສົມບູນ 71 ສະຫາຍ, ກຳມະການສຳຮອງ 10 ສະຫາຍ, ເລືອກຕັ້ງກຳມະການກົມການເມືອງ 13 ສະຫາຍ, ຄະນະເລຂາທິການ 11 ສະຫາຍ, ເລືອກຕັ້ງສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່. ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ມີມະຕິຫຼາຍສະບັບ ເພື່ອສືບຕໍ່ກໍ່ສ້າງບັນດາປະຖົມປັດໄຈ ນຳພາປະຊາຊົນ ແລະ ປະເທດຊາດກ້າວສູ່ສັງຄົມນິຍົມເທື່ອລະກ້າວ. ອັນພົ້ນເດັ່ນແມ່ນມະຕິວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາຢາເສບຕິດ, ມະຕິວ່າດ້ວຍການຕ້ານຟຸມເຟືອຍ ແລະ ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນບາງຕອນຂອງຟິມມູນເຊື້ອ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ແຕ່ຍັງບໍ່ໝົດພຽງເທົ່ານີ້, ທາງລາຍການຈະນຳສະເໜີໃຫ້ທ່ານໄດ້ຮັບຊົມໃນອາທິດຕໍ່ໄປ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.